ຕຸດຖີ ສຸຂາ ຍາ ອິຕະລິຕະເຣນະ ຄວາມສັນໂດດດ້ວຍປັດໄຈຕາມມີຕາມໄດ້ນຳສຸກມາໃຫ້. ຄວາມສັນໂດດຄືຄວາມຍິນດີພໍໃຈໃນສິ່ງຂອງຂອງຕົນເທົ່າທີ່ມີຢູ່, ບໍ່ມັກມາກ, ບໍ່ໂລບມາກ, ໄດ້ຈົນເກີນປະມານ ຫຼື ບໍ່ໂລບຢາກໄດ້ຂອງຄົນອື່ນມາຄອບຄອງ. ຄວາມສັນໂດດໃນພຸດທະສາສະນະສຸພາສິດນີ້ ໝາຍເຖິງຄວາມຍິນດີພໍໃຈໃນປັດຈຸບັນສີ່ ອັນເປັນຄວາມຕ້ອງການພື້ນຖານຂອງມະນຸດ ນັ້ນກໍຄື ໜຶ່ງ ອາຫານ, ສອງ ເຄື່ອງນຸ່ງຫົ່ມ, ສາມ ທີ່ຢູ່ອາໄສ, ສີ່ ຢາຮັກສາໂລກ. ບຸກຄົນທີ່ມີຄວາມໂລບ ບໍ່ຮູ້ຈັກພໍ ຍ່ອມມີຄວາມຕ້ອງການໃນປັດໄຈສີ່ຢ່າງດັ່ງກ່າວ ຢ່າງເກີນປະມານ, ມີແລ້ວກໍຢາກຈະມີອີກ, ຢາກຈະມີໃຫ້ມາກກວ່າຄົນອື່ນ, ຢາກຈະມີໃຫ້ຍິ່ງໆຂຶ້ນໄປ, ບໍ່ຮູ້ຈົບ, ບໍ່ຮູ້ພໍ. ບຸກຄົນທີ່ມີຄວາມໂລບເຊັ່ນນີ້ຍ່ອມປະສົບແຕ່ຄວາມທຸກ, ເພາະເຂົາຈະມີຄວາມຮູ້ສຶກວ່າຕົນເອງຍັງບໍ່ມີ ຫຼື ມີຍັງບໍ່ພໍ, ທັງໆທີ່ມີພຽງພໍແລ້ວ. ສ່ວນຄົນທີ່ມີຄວາມສັນໂດດ ຍ່ອມຍິນດີໃນສິ່ງທີ່ຕົນເອງມີ, ມີຄວາມສຸກກັບສິ່ງທີ່ເປັນຂອງຂອງຕົນເທົ່າທີ່ມີຢູ່, ບໍ່ຢາກໄດ້ຈົນເກີນປະມານ, ສະແຫວງຫາແຕ່ພໍດີ, ບໍ່ທະຍານຢາກຈົນເຮັດໃຫ້ເກີດຄວາມທຸກໃຈຂຶ້ນມາ. ດັ່ງນັ້ນທ່ານຈຶ່ງກ່າວວ່າ ຄວາມສັນໂດດດ້ວຍປັດໄຈສີ່ຕາມມີຕາມໄດ້ນຳສຸກມາໃຫ້.